ມື້ນີ້ຈະມາສອນວິທີການຕັ້ງ format date ເນາະ ຫຼືວ່າຕັ້ງວັນທີໃຫ້ມັນເຂົ້າກັບລະບົບຂອງເຮົາ ການໃຊ້ອິນເຕີເນັດ ຫຼືວ່າໃຊ້ລະບົບຖານຂໍ້ມູນຕ່າງໆ ຫຼືວ່າການຄິດໄລ່ປີການເນາະ ມັນຈະບໍ່ປີ້ນເນາະ. ເຮົາຕັ້ງມັນຈະມີຜົນດີຫຼາຍອັນເນາະ. ແຕ່ລະວິນໂດຈະໃຊ້ແບບດຽວກັນເນາະ ກໍຄືເຂົ້າມາທີ່ປຸ່ມເສີດເນາະ ປຸ່ມເສີດ ພິມຄຳວ່າ Control Panel ຈະປາກົດຂຶ້ນມາແບບນີ້ເນາະ. ວິນໂດ 10 ກໍຄືກັນເນາະ ເຂົ້າໄປປຸ່ມເສີດ ແລ້ວພິມຄຳວ່າ Control Panel ແລ້ວຄລິກຊ້າຍມັນ ມັນຈະເຈີໜ້າຕ່າງແບບນີ້ເນາະ. ບາງກໍລະນີກໍຈະເຈີໜ້າຕ່າງແບບນີ້ເນາະ. ກໍລະນີເຈີໜ້າຕ່າງແບບນີ້ ເຮົາມາປ່ຽນວິວນີ້ ວິວເຮົາເປັນ Category ນີ້ເນາະ ຈະເປັນຕົວລວມເນາະ. ຫຼັງຈາກນັ້ນມັນຄລິກເຂົ້າໄປທີ່ Clock Language and Region ນີ້ນະ. ຕໍ່ໄປກໍຄືຄລິກທີ່ Date and Time ເນາະ. ຫຼັງຈາກນັ້ນມາຄລິກທີ່ປຸ່ມ Change Date and Time. ຕໍ່ໄປກໍຄືຄລິກທີ່ Change Calendar Setting ນີ້ເນາະ ຄລິກຊ້າຍບາດໜຶ່ງ ຈະປາກົດໜ້າຕ່າງແບບນີ້ຂຶ້ນມາ. ເຮົາປິດຕົວນີ້ກ່ອນເນາະ ປິດ Customize Format ກໍຄືເຮົາຕ້ອງມາເລືອກ Format ເນາະ Location ແມ່ນໃຫ້ໃສ່ໄທເນາະ ຫຼືວ່າ Thailand ນີ້ເນາະ ປະເທດໄທ. ຫຼັງຈາກນັ້ນເຂົ້າມາທີ່ Additional Setting ນີ້ເນາະ. ຕໍ່ໄປກໍຄືເຂົ້າໄປທີ່ Date ນີ້ເນາະ. ຫຼັງຈາກນັ້ນມັນຄລິກທີ່ບ່ອນຊ່ອງທາງເລືອກ Date Format ເລືອກ Short Date ນີ້ Short Date ເປັນສັນຍະລັກກໍຄື DD MM ແລ້ວກໍ Y ສີ່ໂຕ ເລືອກມາ ແລະ Calendar Type ຊະນິດຂອງປະຕິທິນກໍຄືເລືອກເປັນຄຣິສຕະສັກກະລາດເນາະ ຕົວນີ້ເນາະ ຄລິກເອົາເນາະ. ຫຼັງຈາກນັ້ນກົດ Apply ແລ້ວຕໍ່ດ້ວຍ OK ກົດ Apply ຕື່ມຕົວນີ້ ແລ້ວຄລິກ OK OK ໄປເລີຍ OK. ເທົ່ານີ້ວັນທີນີ້ເນາະ ວັນທີ ເດືອນ ປີ ຈະຕົງກັບຂອງລະບົບທົ່ວໄປ ຈະຕົງ ກໍຄືວັນທີຂຶ້ນກ່ອນ ເດືອນ ແລ້ວກໍປີເນາະ. ເວລາແມ່ນເຮົາຕັ້ງຕາມໂມງອິນເຕີເນັດເນາະ ອັນນີ້ເນາະ ເຊື່ອມອິນເຕີເນັດ ແລ້ວກໍເຊັດຕາມອິນເຕີເນັດເນາະ ຫຼືວ່າ Time Zone ເນາະ. ອັນນັ້ນແມ່ນການຕັ້ງ Format Date ເນາະ.